ສະບາຍດີລູກຄ້າເນາະ, ມື້ນີ້ເຮົາມີກະບອກ ສອງກະບອກປືນເນາະ ມາແນະນຳເດີ. ອັນນີ້ປະກອບລູກຄ້າເດີ ຜົງສາລີເນາະ. ນີ້ລູກຄ້າຈະເອົາຜົງສາລີ ມື້ອື່ນຈະມາຝາກແຊແຕ່ເຊົ້າ ຝາກໂຫຼດແຕ່ເຊົ້າເດີ. ອັນນີ້ເປັນວາວແປດແຫວນເນາະ ລາວ 40 ເຊັນເດີ ເກັບສຽງຢ້ານແຕກເນາະ. ຖັງກາກບອນ ພຸດຕາເຕໂກເນາະ ກ້ອງ BSA ເນາະ. ຖ່າຍພັບໄດ້ສະບາຍເນາະ ສັ້ນດີ ເຊັກລາຍລະອຽດຮຽບຮ້ອຍເນາະ. ໄລຍະຍິງໄກໄດ້ 80 ແມັດເນາະ. ງາມດີເນາະ. ກັບອັນນີ້ຕົບ A ເນາະ ຕົບ B ລູກຄ້າເຂົາຈະເອົາແບບນີ້ເນາະ ຕັດສີມັນເນາະ ຕັດສີມັນເຂົ້າມາດູແບບດີງາມດີເນາະ. ແຕ່ວ່າອັນນີ້ເປັນວາວບລັອກທູເດີ 16 ແຫວນ ຖັງກາກບອນ ກ້ອງ BSA ລາວຍາວ 50 ເຊັນ ກໍເກັບສຽງຢ້ານແຕກຄືກັນ. ລູກຄ້າຈະເອົາຍັງໄງກໍແຈ້ງມາໄດ້ເລີຍເນາະ. ລາວມັນເປັນລາວໂປລີກອນເດີ. ປະກອບແບບນີ້ນະ ຄົບຊຸດເລີຍ ມີສູບເຕີມລົມ ມີລູກປືນແຖມໜຶ່ງກັບ ມັນຈະຢູ່ທີ່ 10,800,000 ກີບເດີ. ໂຕນີ້ມັນຈະເປັນ 12,500,000 ເດີ ມັນເປັນວາວບລັອກທູເນາະ. ຄົບຊຸດເລີຍ ມີຮັບປະກັນເດີ. ອັນນີ້ກໍຊຸດເຟຣມຂອງແຟັກເຕີເນາະ ສີທອງເນາະ. ລູກຄ້າໃຜສົນໃຈກໍແຊັດເຂົ້າມາຫາໄດ້ເລີຍເດີ. ຖ້າສົມມຸດຢາກໃສ່ອັນນີ້ເຂົ້າໄປເນາະ ກໍໄດ້ເດີ ບອກນ້ອງໆ ຈະໃສ່ໃຫ້ເດີ. ຖັງອາລູນະ ອັນນີ້ໃສ່ປ່ຽນຖັງອາລູກໍໄດ້ເນາະ ມັນງົບບໍ່ພໍ ຢາກໄດ້ເຮົາກໍປ່ຽນຖັງອາລູ. ຄ່າແບບວ່າງົບຫຼາຍເນາະ ຈັ່ງເອົາຖັງຄາກບອນນີ້ ຂອງອາແຊວນີ້ເນາະ. ໂອ້ ຖັງນີ້ດີເດ້ ດີກວ່າຖັງນີ້ເນາະ ດຳລື່ນເນາະ ດີກວ່າເນາະ ປ່ຽນເຂົ້າໄປກໍໄດ້ເນາະ. ຖ້າສົນໃຈຍັງໄງກໍແຊັດເຂົ້າມາຫາເດີ. ຂອບໃຈລູກຄ້າທີ່ດູຄລິບຂອງນ້ອງເດີ ຂອບໃຈຫຼາຍ. ຝາກກົດໄລ ກົດແຊ ກົດຕິດຕາມໃຫ້ນ້ອງເດີ.